ງານບຳເພັນບຸນກຸສົນຖວາຍບູຊາຄຸນແດ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອົງທີ 6. ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຕັ້ງພິທີບຳເພັນບຸນກຸສົນຖວາຍບູຊາຄຸນແດ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອົງທີ 6 ທີ່ໄດ້ລະສັງຂານໃນວັນທີ 17 ເມສາ 2025 ສິລິອາຍຸລວມ 92 ປີ, ວັດສາຍຸການ 72 ພັນສາ, ສະລີລະສັງຂານໄດ້ບຳເພັນບຸນກຸສົນຢູ່ທີ່ຫໍທຳມະສະພາ ວັດພະທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເປັນເວລາ 27 ວັນທີ່ສູນກາງອົງການພຸດທະສາສະໜາສຳພັນລາວ ໄດ້ບຳເພັນບຸນກຸສົນສະລີລະສັງຂານຂອງພະອາຈານໃຫຍ່ ປະມຸກປະທານສົງ ແລະ ສຳລັບໃນວັນທີ 14 ພຶດສະພາ 2025 ເຈົ້າສັດທາສູດອະພິທຳມາຕິກາ ແລະ ຖວາຍຜ້າບັງສະກຸນ ແມ່ນຄະນະຂອງທ່ານນາງ ສຸກສາຄອນ ຮຸ່ງບຸນຍວງ ເຊິ່ງແມ່ນຄອບຄົວຂອງທ່ານ ພອຍຄຳ ຮຸ່ງບຸນຍວງ ເຈົ້າແຂວງໄຊສົມບູນ, ຄອບຄົວທ່ານ ອະນຸສິດ ມາລາບັນດິດ ແລະ ສັດທາຄະນະບໍລິຫານອົງການຄະນະສົງລາວອາເມລິກາ, ໂດຍແມ່ນພະອາຈານໃຫຍ່ ບົວແກ້ວ ແສງສຸລິຍາ ປະທານບໍລິຫານອົງການ, ພະອາຈານ ດາວສະຫວັນ ພົມມະເສນ, ພະອາຈານ ດວງພະເນດ ມິ່ງສີສຸພັນ, ພະອາຈານ ທອງວັນ ດາລາວົງ ຮອງປະທານທັງສາມອົງ, ພ້ອມດ້ວຍຄະນະບໍລິຫານທຸກພາກສ່ວນຢູ່ອາເມລິກາ, ເຊິ່ງມອບສັນທານຸມັດເປັນສາຍທານສັດທາໃຫ້ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ຄະນະບໍລິຫານງານປະຈຳການ, ຮອງຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ ແລະ ຍາທ່ານ ແຟງ ແສນປະເສີດ ຄະນະສົງຈາກເມືອງຊິດນີ ປະເທດອົດສະຕາລີ ເປັນສັດທາສູດອະພິທຳມາຕິກາ. ຄະນະສົງນຳພາໂດຍພະອາຈານ ຄຳວັນ ວໍລະເດດ ຮອງຫົວໜ້າກຳມາທິການສາທາລະນູປະການ ສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານປະລິນຍາເອກ ພວງປະເສີດ ພູມາວົງ ຮັກສາການຫົວໜ້າກຳມາທິການສຶກສາສູນກາງ, ພະອາຈານປະລິນຍາເອກ ດຳລົງ ພິມມາຈັກ ຫົວໜ້າກຳມາທິການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານ ສີທົນ ໄຊຍະວົງສອນ ແລະ ຄະນະສົງລວມ 10 ອົງ ໄດ້ສູດອະພິທຳມາຕິກາ ແລະ ພິຈາລະນາຜ້າບັງສະກຸນ. ຈາກນັ້ນຄະນະສັດທາໄດ້ຟັງທຳມະກະຖາເລື່ອງ ການປາກົດໄດ້ຍາກໃນໂລກ ໂດຍພະອາຈານປະລິນຍາເອກ ດຳລົງ ພິມມະຈັກ. ຫຼັງຈາກນັ້ນຄະນະສາຍບຸນໄດ້ຄາລະວະຮັບພອນ ແລະ ຢາດນ້ຳ. ພ້ອມກັນນີ້ ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ແລະ ຍາທ່ານ ແຟງ ແສນປະເສີດ ໃນນາມຮັບສັນທານຸມັດຈາກຄະນະບໍລິຫານອົງການສົງລາວອາເມລິກາ ແລະ ເມືອງຊິດນີ ໄດ້ຖວາຍແທນ ໂດຍມອບເງິນ 63 ລ້ານ 7 ແສນກີບ ຈາກອາເມລິກາ ແລະ 43 ລ້ານ 7 ແສນກີບ ຈາກເມືອງຊິດນີ ໃຫ້ຄະນະຮັບຜິດຊອບງານບຳເພັນບຸນກຸສົນສະລີລະສັງຂານ ພະອາຈານໃຫຍ່ ມະຫາບຸນມາ ສິມມາພົມ ແລະ ໂອກາດນີ້ ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ຍັງໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ສູນເສຍບຸກຄະລາກອນສຳຄັນ, ໂດຍສະເພາະປະທານສົງລາວອົງທີ 6 ຍາທ່ານ ບຸນມາ ສິມມາພົມ ນັ້ນໄດ້ລະສັງຂານແຕ່ວັນທີ 17 ເດືອນເມສາເປັນຕົ້ນມາ. ໂດຍສະເພາະການບຳເພັນບຸນກຸສົນ ກໍມີທັງຍາດຕິພີ່ນ້ອງ ອອກຕົນຍາດໂຍມ ທັງການນຳພັກລັດໄດ້ເອົາໃຈໃສ່ທຸກມື້ທຸກເວລາ ແລະ ສຳຄັນທີ່ສຸດ ພີ່ນ້ອງຍາດຕິທຳຈາກຕ່າງປະເທດ, ຈາກອາເມລິກາກໍດີ, ຈາກອົດສະຕາລີກໍດີ, ຈາກຢູໂຣບກໍດີ, ອື່ນໆກໍດີ ໄດ້ນ້ອມນຳປັດໄຈມານ້ອມຖວາຍບູຊາຄຸນຕໍ່ໜ້າສະລີລະສັງຂານຂອງຍາທ່ານໃຫຍ່ ບຸນມາ ສິມມາພົມ ຂອງເຮົານີ້ສະໝ່ຳສະເໝີມາ. ໂດຍສະເພາະໄລຍະເວລາຈັດການສົ່ງສະການຍາທ່ານໃຫຍ່ບຸນມາວັນທີ 17 ເດືອນນີ້ ຖືວ່າເປັນພິທີສຳຄັນໃຫ້ແກ່ຄະນະສົງລາວຂອງເຮົາ ເພາະຈັດພິທີຢ່າງຍິ່ງໃຫຍ່ ຢ່າງສົມບາລະມີຂອງຍາທ່ານ. ໂດຍສະເພາະເວລາທີ່ຖວາຍພະເພີງນັ້ນ ກໍຄືຕັ້ງແຕ່ເວລາ 16 ໂມງເປັນຕົ້ນໄປ, ເຮົາເຮັດຄາບດຽວເພື່ອເຮັດກະທັດຮັດຮຽບງ່າຍ. ດັ່ງນັ້ນ ອອກຕົນຍາດໂຍມທ່ານທັງຫຼາຍ ຈະຮ່ວມສົ່ງສະການທີ່ເດີ່ນພະທາດຫຼວງຕອນໃຕ້ ຕິດກັບວັດໜອງບອນນັ້ນ, ຄະນະສົງພ້ອມໂດຍອົງການຈັດຕັ້ງພັກລັດໄດ້ເອົາໃຈໃສ່ຂະບວນແຫ່ເປັນລະບຽບເປັນລະບົບ ພື່ອໃຫ້ຈົບງາມ ເພື່ອໃຫ້ສົມບາລະມີຂອງຍາທ່ານໃຫຍ່. ນອກຈາກນັ້ນ ອອກຕົນຍາດໂຍມທ່ານທັງຫຼາຍ ເຊີນທ່ານຢາກຮ່ວມວາງພະເພີງ ຫຼື ວາງດອກໄມ້ທູບທຽນໃນມື້ນັ້ນກໍດີ, ນັບແຕ່ເວລາ 1 ໂມງເປັນຕົ້ນໄປນັ້ນ ຈະເປັນພິທີກຽມເຄື່ອນສະລີລະສັງຂານຂອງພະທ່ານໃຫຍ່ສູ່ຫໍພະເມນ. ດັ່ງນັ້ນ ອາດຕະມາໃນນາມຄະນະສົງໃນມື້ນີ້ ຄະນະສົງລາວອາເມລິກາ ນຳໂດຍພະເດດພະຄຸນຍາທ່ານໃຫຍ່ ບົວແກ້ວ ແສງສຸລິຍາ ຄະນະບໍລິຫານອົງການສົງລາວອາເມລິກາ ພ້ອມດ້ວຍຮອງປະທານ, ຄະນະປະທານ ແລະ ຫົວໜ້າເຂດທັງໝົດນັ້ນ ໄດ້ສົ່ງຈະຕຸປັດໄຈ ກິນທານ ໂມທະນາທານກັບຍາທ່ານສະໝ່ຳສະເໝີມາ. ດັ່ງນັ້ນ ຈັ່ງວ່າໃນມື້ນີ້ ຄະນະສົງ ອາດຕະມາຕາງໜ້າຄະນະສົງກໍໄດ້ຮ່ວມໂມທະນາກິນທານນຳແລ້ວ ຫວັງວ່າ ຂໍຂອບບຸນ ຂໍຂອບຄຸນບາລະມີຂອງຍາທ່ານທີ່ຢູ່ອາເມລິກາ ພ້ອມດ້ວຍຍາດຕິພີ່ນ້ອງທັງໝົດທີ່ຮ່ວມສົ່ງຈະຕຸປັດໄຈກິນທານ ຮ່ວມໂມທະນາເຮັດບຸນໃນຄັ້ງນີ້, ກໍຂໍໃຫ້ພອນໄຊປະເສີດມາຍັງທຸກທ່ານ, ຂໍໃຫ້ມີຄວາມສຸກຄວາມຈະເລີນ, ບາລະມີຄຸ້ມຄອງ, ຂໍໃຫ້ອາຍຸໝັ້ນຂວັນຍືນ, ສຸກກາຍສະບາຍໃຈ ໝັ້ນຍືນ ໝັ້ນຍືນເດີ. ຈາກນັ້ນ ບັນດາເຈົ້າສັດທາຝ່າຍຄາລະວາດ ຕາງໜ້າໂດຍທ່ານ ແກ້ວລຳພອນ ແສງສຸລິເດດ ຍັງໄດ້ໃຫ້ສຳພາດເຖິງຄວາມຮູ້ສຶກວ່າ. ຂ້າພະເຈົ້າໃນນາມເຈົ້າພາບຮ່ວມກັນເນາະ ທັງພະອາຈານ ປອ ດາວສະເດັດ ແລະກະພະອາຈານຢູ່ທາງສະຫະລັດອາເມລິກາ ພ້ອມດ້ວຍຄອບຄົວການນຳແຂວງໄຊສົມບູນ ແມ່ສາຄອນເນາະ ແລະກະຂ້າພະເຈົ້າ ຄອບຄົວແສງສຸລິເດດ ມື້ນີ້ທີ່ໄດ້ມາສູດອະພິທຳຍາທ່ານໃຫຍ່ ປູ່ບຸນມາ ສີມາພົມ ທີ່ໄດ້ລະສັງຂານໄປແລ້ວຕາງໜ້າ ທັງໝົດກະຮູ້ສຶກມີຄວາມປີຕິຍິນດີເຫຼື້ອມໃສໃນພຸດທະສາສະໜາ ຖືວ່າເປັນສາສະໜາທີ່ປວງຊົນລາວທັງຊາດຖືວ່າເປັນສາສະໜາຫຼັກ. ສະນັ້ນລະ ພວກເຮົາຈຶ່ງມີຄວາມເຫຼື້ອມໃສໃນສາສະໜາ ຈຶ່ງໄດ້ມາຮ່ວມສະແດງຄວາມໄວ້ອາໄລແກ່ຍາທ່ານໃຫຍ່ທີ່ຈາກໄປບໍ່ມີວັນກັບໃນວັນນີ້ເຈົ້າ. ແລະ ໂອກາດນີ້ຂ້າພະເຈົ້າກໍຂໍເຊີນຊວນໃຫ້ພໍ່ແມ່ພີ່ນ້ອງປະຊາຊົນລາວທັງຊາດ ບໍ່ວ່າຈະຢູ່ຕ່າງປະເທດ ຫຼື ພາຍໃນປະເທດ ກໍຂໍໃຫ້ທ່ານມາຮ່ວມໄວ້ອາໄລຄັ້ງສຸດທ້າຍໃນການລະສັງຂານຂອງປູ່ໃນຄັ້ງນີ້ ເພາະວ່າອີກບໍ່ດົນເນາະ ວັນທີ 17 ກະພິທີຖວາຍເພີງເຢັນເພີງຮ້ອນກະຈະມາຮອດເປັນມື້ສຸດທ້າຍຂອງເພິ່ນແລ້ວເນາະ. ສະນັ້ນຂໍເຊີນຊວນທຸກທ່ານທີ່ຍັງພໍມີໂອກາດສະຫຼະເວລາມາຮ່ວມໂມທະນາ ຫຼືວ່າສູດອະພິທຳນຳເພິ່ນໃນຄັ້ງນີ້ເນາະ. ຂອບໃຈ. ການບຳເພັນບຸນກຸສົນຈະດຳເນີນໄປຮອດວັນທີ 16 ພຶດສະພາ 2025 ແລະ ເຄື່ອນຍ້າຍສະລີລະສັງຂານພະອາຈານໃຫຍ່ໄປສູ່ຫໍພະເມມທີ່ສະໜາມຫຼວງ ໃນເວລາ 16 ໂມງຂອງວັນທີ 17 ພຶດສະພາ 2025 ນີ້.